ທຳຢູ່ນັ້ນ ນັ້ນແຫຼະ ມັນບໍ່ມີບ່ອນຢູ່ ແຕ່ວ່າເຂົາບໍ່ທຳລາຍ ມັນກໍເລີຍຢູ່ ຢູ່ນຳເຮືອນຢູ່ ເຮັດເຮືອນຢູ່ຊັ້ນເທິງນີ້ກໍມີ ເຮັດຮັງຢູ່ຫຼັງເຮືອນກໍມີ ນຳຖະໜົນກາງທາງ ມີຮັງນົກ ມີນົກຮ້ອງແຊວແຊວງ່ອນ ນຳເສົາໄຟຟ້າ ນຳສາຍໄຟ ນົກກຳ ເອົາແຫຼະ ມັນບໍ່ມີຕົ້ນໄມ້ນະ ມີຢູ່ໄມ້ນຳເຮືອນຄົນ ນີ້ໃຫ້ອະນຸລັກຮັກສາ ນີ້ກໍຊິເປັນບຸນເປັນກຸສົນເນາະ. ເອົາ ກໍຂໍອະນຸໂມທະນາບຸນນຳເດີ ນຳທັງຄະນະພັກຄະນະປົກຄອງທີ່ນຳພາໃນການສ້າງສາສາສະໜາ ບ້ານເມືອງກໍຄືວັດວາອາຮາມ ຕະຫຼອດຮອດອອກຕົນຍາດໂຍມ ສາທຸການວັດພະສົງ ສາມະເນນທີ່ພ້ອມພຽງກັນອະນຸລັກຮັກສາ ພັດທະນາ ໃຫ້ມັນເປັນລະບົບ ໃຫ້ມັນກົມກືນກັບທຳມະຊາດ. ຢ່າເຮັດແບບວັດບູຮານນະ ມີແຕ່ວ່າມັນຮົກວັດ ຕັດຖິ້ມເບິດກົກໄມ້. ວັດແປນເອີດເຕີບ ແຕ່ກໍຍັງດີເດ້ ເພິ່ນຍັງປູກໃໝ່ເດ້ ວັດແຕ່ລະບ່ອນໝາກມີໝາກມ່ວງເຕັມເດ້. ທີ່ຈິງນີ້ວັດນີ້ເປັນມາດຕະຖານ ເປັນແບບຢ່າງໃຫ້ສັງຄົມມາແຕ່ນານແລ້ວ ແຕ່ຄົນບໍ່ເຮັດນຳ. ຫ້ອງນ້ຳຍາຄູມີແຕ່ເຫິງ ວິດປ່ອຍແຕ່ກີ້ ໄທບ້ານກໍແລ່ນເຂົ້າປ່າ ໝູນ້ອຍແລ່ນຕຳກົ້ນຄືເກົ່າ. ຍາຄູມີວິດມານັບແຕ່ພຸດທະເຈົ້າພຸ້ນໃດ໋ ວິດຖ່າຍຍາຄູມີມາແຕ່ໃດເດ້. ແຕ່ກີ້ບໍ່ມີຫົວວິດແນວນີ້ ເປັນວິດອ່ອນ ແຕ່ວ່າເວົ້າຂໍອະໄພ ຂີ້ເປັນທີ່ເປັນທາງໃນພະ ໄທບ້ານບໍ່ເຮັດນຳ. ອາດຕະມາໄປບ້ານໜຶ່ງ ຍາຄູກໍບໍ່ມີວິດ ແມ່ອອກກໍບໍ່ມີວິດ ແລ່ນເຂົ້າປ່າໄປເຈີກັບແມ່ອອກ ໝູກໍແລ່ນຖືໄມ້ໄລ່ຢູ່ບັດນີ້ ແມ່ອອກໄປພຸ້ນ ແມ່ອອກ ຍາຄູໄປພຸ້ນ ຍາຄູ ໝູປ່າແຄມບ້ານ ໄປ ໂອ້ຍ ໄປແລ້ວຢາກຫົວ ໄປອິນເດຍ ໄປພັກໃນລານໝາກຜັກຫອມປ້ອມເຂົາ ແມ່ອອກ ຄືຈະມາປວດທ້າຍ ໄປເລາະທົ່ງນາ ໄປເຈີແມ່ອອກ ແມ່ອອກໄປຢາກເອົາ ໄປເຈີລົງໄປໃນໜອງສະຫ້າງ ໄປພໍ້ແມ່ອອກ ແມ່ອອກກໍໂປະ ອາດຕະມາກໍໂປະ ຍາຄູຢູ່ຄົນລະພາກໄຮ່ນາກໍພໍ່ອອກຖ່າຍ ໂອ້ຍ ເອົາຄັນນາບັງເອົາ ມັນບໍ່ມີປ່າ ແມ່ອອກ ເຂົາຂີ້ນຳທາງ ຫ້ອຍນຳນາແຫຼະ ບໍ່ມີຫ້ອງນ້ຳ ນີ້ແຫຼະ ທີ່ຈິງນີ້ ບັດນີ້ວັດວາອາຮາມແຕ່ກີ້ນະ ຍາພໍ່ຍາຕາ ຍາປູ່ຍາຊາ ປູກຕົ້ນໄມ້ ໝາກມີໝາກມ່ວງເຕັມ ໃນບ້ານກໍໄປສູ ໄປເກັບໝາກມ່ວງຢູ່ວັດ ບໍ່ເອົາໄປປູກ ໄລ່ໄປ ໄລ່ໄປເກັບຢູ່ຄູ່ປີ ເຂົາບໍ່ເອົາໄປປູກນະ. ໝາກຂາມສຸກ ໝາກຂາມຫວານພໍ່ເຖົ້າ ມີຕົ້ນດຽວ ຫຸ້ມກິນເບິດບ້ານ ວ່າລາວບໍ່ໃຫ້ ເພາະວ່າລາວຂີ້ຖີ່ ລາວໃຫ້ ວ່າລາວຂີ້ຖີ່ ເບິ່ງເດີ ກູຊິເອົາໄລ່ປະພາໄປຕໍ່ມັນຕາຍຊະ ເພິ່ນວ່າ ໂຕຂີ້ຄ້ານປູກບໍ່ວ່າ ວ່າລາວຂີ້ຖີ່ ຕິດເປັນຫົວສີໄຄ ຂໍກັນບໍ່ໄດ້ ຂໍມື້ເຊົ້າ ຂໍມື້ແລງ ລາວບໍ່ໃຫ້ ເບິ່ງເດີ ຄຽດ ຕົວເອງຂີ້ຖີ່ ຕົວເອງຂີ້ຄ້ານປູກບໍ່ວ່າ ປ່ຽນໃໝ່ໄດ້ບັດນີ້ເດີ ປູກແລ້ວຂໍມາປູກນະຕິ ມີແຕ່ຂໍມາກິນນະ. ປະທານໃຫຍ່ປະເທດ ຂີ້ຄ້ານມັກງ່າຍ ເພິ່ນເວົ້າເລີຍປະທານນະ ແມ່ນຄວາມເພິ່ນນີ້ແຫຼະ. ອິ້ວຂຶ້ນພາລະຂຶ້ນກວນເບິດ ໄປຊື້ແຕ່ຂອງເຂົາມາໃຊ້ ບໍ່ເຮັດເລີຍ ໝອນເກັບ ໝອນຂີດ ໝອນຫຼ່ຽມ ຂົນມາ ເຂົາຈົນໄດ້ຂາຍໄປຕ່າງປະເທດ ເອງເຊົາເລີຍ ບໍ່ເຮັດເລີຍນະ. ນີ້ເປັນຕາຢາກອາຍເດ້ ບໍ່ມາໃນຂອງເຕັມຕະຫຼາດ ມີແຕ່ຂອງບ້ານເພິ່ນ ເຂັມເຫຼັ້ມໜຶ່ງກໍບໍ່ມີຂອງເຮົາ ໄມ້ຈິ້ມແຂ້ກໍຍັງຊື້ເຂົາມາ. ແຕ່ເພິ່ນບໍ່ໄດ້ຊິພາກັນເຮັດ. ນີ້ຢູ່ເມືອງວິລະບູລີນີ້ ໄມ້ ທ່ານເຈົ້າຮອງເຈົ້າເມືອງເອີຍ ໄມ້ຟາງຊິສູນພັນແລ້ວ ຫວຽດມາຊື້ຢູ່ໃນກໍມັນເລີຍ ຕັດ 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 ຜ່າ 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 ຕາກແຫ້ງນຳ ແຄມພູນຳ. ປາດໂທ້ ມັນຂົນໄປເຮັດໄມ້ທູ ມັນຂົນໄປເຮັດໄມ້ຈິ້ມແຂ້ ມາຕັດເອົາເອງເລີຍນະ. ໄປເບິ່ງ ອາດຕະມາ ໂອ້ຍ ສຳເລັດ ເຮົາລະບໍ່ມີພາກັນເຮັດ ມີແຕ່ພາກັນຂາຍ ນີ້ແຫຼະ. ນີ້ແຫຼະ ນຳມື້ຊິເບິດ ອີ່ຫຍັງກໍໄດ້ ໄມ້ຟາງກໍຊິບໍ່ຍັງ ໄປເບິ່ງ ມາໄປເຫັນເຂົາຂາຍເປັນມັດເປັນມັດ ຕາກແດດ ຍາວ ດຽວບ່ອນລະບ່ອນເວີງ ຕັດໄມ້ອ່ອນໆກໍເອົາ ຄົນເມືອວຽດ ນັ້ນແຫຼະ ນີ້ພາກັນເຮັດ ພາກັນນັ້ນໄດ໋ ຄຸມື້ມັນຍົກເຮັດຢູ່ເຮັດກິນເດີ ບໍ່ແມ່ນຍົກຫາກິນແລ້ວ ຄຸມື້ມັນເບິດ ຕ້ອງເຮັດຕ້ອງສ້າງ. ອີກອັນໜຶ່ງ ຄັນເຮົາຄິດ ຄັນແມ່ນເຂົາຊິເບື່ອເຮົາ ເຮົາບໍ່ຕ້ອງໃຊ້ອາວຸດ. ຄັນແມ່ນຄິດທາງບໍ່ດີມາ ເກີດຂັດແຍ່ງ ເກີດອີ່ຫຍັງກັນ ເປັນສັດຕູກັນ ລົບເລວກັນ ເຂົາບໍ່ຕ້ອງໃຊ້ອາວຸດ ເອົາຢອດເຄມີ ອາວຸດພະຍາດ ຕົວນີ້ມັນກໍຕາຍກ່ອນ ຊັກບໍ່ຮູ້ ມີໄວໆ ມີນັ້ນມີນີ້ ເຂົາເອົາຢາເບື່ອ ຢາພິດ ຢາພະຍາດໄປໃຫ້ ກິນແລ້ວກໍລ່ອງຈ່ອງຈ່ອຍ ເປັນພະຍາດນັ້ນ ປົວບໍ່ເຊົາຈັກເທື່ອ ແລ້ວບໍ່ມີການກວດສອບອີກຊ້ຳ. ເປັນຕາຢ້ານ ຄິດແນວນີ້ ເຫັນບໍ່ ປົວບໍ່ຄ່ອຍດີໂລກຄຸມື້ ແຕ່ວ່າພໍໃຊ້ຢູ່ກໍບໍ່ຈັກ ອີ່ຫຼີ ອັນມີປະຕິປັກເປັນສັດຕູກັນ ມັນເຮັດໃຫ້ຄົນ ເຮົາຢາກເອົາຊະນະກັນເດ້ ຄົນບໍ່ມີເຫື່ອມີແຮງ ມີແຕ່ຄົນຂີ້ພະຍາດ ແລ້ວມັນຊິເຮັດຫຍັງໄດ້ ກິນຫຍັງໄປມີແຕ່ໂຊແຕ່ປ່ວຍ ຂອງຕົວເອງມັນບໍ່ມີ ບັດນີ້ ຂອງກິນແຕ່ຂອງເຂົາ ໃຊ້ແຕ່ຂອງເຂົາເບິດ. ຄິດເບິ່ງຄັກໆ ເບິ່ງດູນະ ແລ້ວພາກັນເຮັດກິນເອງເດີ ປູກເອົາ ແນວມັນເຂົາເຮັດ ເຂົາຕໍ່ກໍມີ ກໍມາຮຽນເຮັດເອງເອົາແດ່ ນະ ອັນນີ້ເວົ້າເລື່ອງທຳມະຄືກັນເດ້ນີ້ ພະພຸດທະເຈົ້າ ອຸດຖານະສຳປະທາ ເຖິງພ້ອມດ້ວຍຄວາມດຸໝັ່ນ ຂະຫຍັນຫາໄດ້ມາ ຮັກສາໄວ້ໃຫ້ດີ ຄົບຄະສະຫາສະມາຄົມກັບຄົນດີ ຮູ້ຈັກປະມານໃນການໃຊ້ຈ່າຍ ລາຍຮັບຕ້ອງເກີນລາຍຈ່າຍຢູ່ສະເໝີ ມີຢູ່ມີກິນ ລາຍຮັບຕ້ອງຖ້ວມລາຍຈ່າຍນະ ຮູ້ຈັກປະມານ ພໍຢູ່ພໍກິນ ບໍ່ລ່ຳບໍ່ລວຍກໍບໍ່ທຸກ ແຕ່ວ່າໃຫ້ດຸໝັ່ນເດ້ ພະພຸດທະເຈົ້າສອນອຸດຖານະເດ້ ບໍ່ໃຫ້ໄປຫາໄຫວ້ຕົ້ນໄມ້ເດ້ ບໍ່ໄປຫາຂູດເອົາເລກເດ້ ເພິ່ນບໍ່ໄດ້ສອນແນວນັ້ນເດ້ ເພິ່ນໃຫ້ດຸໝັ່ນໃນການສະແຫວງຫາອຸດຖານະສຳປະທາ ອາລັກຂາໄດ້ມາຮັກສາໃຫ້ດີ ບໍ່ໃຫ້ມັນປວກກັດໜູກິນ ໄຟໄໝ້ ນ້ຳຖ້ວມ ອັນໃດເກົ່າແກ່ຊຸດໂຊມ ພໍແປງກໍແປງເອົາ ບໍ່ແມ່ນຊື້ໃໝ່ໄປເລື້ອຍ ພັດລົມສາຍໄຟຂາດຊື່ໆ ກໍຂາຍເປັນເຫຼັກເສດແລ້ວ ເອົາໄປຈອດເອົາຂາຍຕໍ່ກໍຍັງໄດ້ ໄປແປງບໍ່ພໍ 10 20 ພັນ ຊື້ໃບພັດມາໃສ່ໃໝ່ 8,000 ກີບ 10,000 ກີບກໍພັດໄດ້ແລ້ວ ຂາຍຖິ້ມເລີຍ ບໍ່ແປງນະ. ອາດຕະມາໄປຫາເລາະເກັບໃນວັດນັ້ນ ຕົວມັນເຮັດແຕກເຮັດເພ ຊື້ໃບພັດມາໃສ່ໃໝ່ ໂອ້ຍ ມັນຍັງດີໆຢູ່ໄດ້ໃຊ້ ເສຍເງິນ 10 20 ພັນກີບ ເຂົາລະຖິ້ມເລີຍ ວຽນມາຊື້ເປັນເຫຼັກເສດໄປ. ອາດຕະມາໄປສຽບໄຟ ສຽບຫຍັງເປີດ ໂອ້ ມັນປິ່ນຢູ່ ອັນນັ້ນອັນນີ້ມາແປງໃສ່ ເອົາໂນ່ນນັ້ນມາໃສ່ໂນ່ນນີ້ ໃຊ້ໄດ້ຢູ່ ບໍ່ໄດ້ຊື້ໃໝ່ຊ້ຳ ເຂົາລະຖິ້ມໄປແລ້ວ. ຍົກຕົວຢ່າງນັ້ນແຫຼະ ບໍ່ຮູ້ຈັກອາລັກຂາ ເຫັນບໍ່? ຄົບຫາສະມາຄົມຄົນດີ ອັນນີ້ກໍສຳຄັນ. ໝູ່ໃນໝູ່ຂີ້ເຫຼົ້າເມົາຢາ ໝູ່ຂີ້ເບ້ຍຂີ້ໄພ້ ຢ່າໄປຄົບຫາ ມັນຊິເສຍເງິນ. ຄົນລາວເຮົາເຫັນໜ້າກັນຍາມໃດລະ ເອົາລະເຮີ້ຍ ເງິນເດືອນອອກມາໃໝ່ ເອົາລະເຮີ້ຍ ໂທລະສັບຫາກັນຢູ່ເມືອງໄທ ບຸນບ້ານເຮົາເດີສ່ຽວ ມາເດີ ຊິມາເສຍເງິນເດ້. ບໍ່ແມ່ນປະຢັດເດີສ່ຽວເດີ ຫາຍາກເຮັດໃດ ເງິນຄຳກຳແກ້ວ ເອົາໄວ້ເປັນທຶນເປັນຮອນເດີໝູ່ເດີ ຢ່າມາຊື້ເຫຼົ້າສູ່ເຮົາກິນເດີ ລ້ຽງໜາເວີຍ ເງິນເດືອນອອກໃໝ່ ຊຸມໜານະ. ຄົນລາວຖາມຫາບຸນ ຖາມເພື່ອຊິໄປຫຼິ້ນ, ຄົນຫວຽດຄົນຈີນຖາມຫາບຸນເພື່ອຊິໄປຂາຍຂອງ, ມັນຄົນລະເລື່ອງກັນເລີຍ. ຄົນລາວເຮົາຕຽມບຸນ ຢາກໄດ້ເງິນເພື່ອຊິໄປທ່ຽວ ເພື່ອຊິຈ່າຍ, ເຂົາຖາມຫາບຸນເພື່ອຊິໄປຫາເງິນ ຊິໄປຂາຍເຄື່ອງ, ມັນຄົນລະເລື່ອງກັນ. ໂອ້ຍ ຊິຮອດບຸນບ້ານ ຊິມີເງິນເດ້ ເພິ່ນຊິເອົາໄປຈ່າຍ. ເຂົາເພິ່ນ ພໍ່ ບຸນບ້ານຢູ່ວັດມື້ໃດ ມີບຸນບໍ່? ເຂົາຖາມຫາ ເຂົາຊິໄປຂາຍເອົາເງິນ ຂາຍຂອງເອົາເງິນ. ບຸນປີໃໝ່ເຮົາຕຽມເງິນຊິໄປຊື້ປືນສີດນ້ຳຫົດກັນ ເຂົາກໍຂົນປືນສີດນ້ຳມາຂາຍ. ມັນຄົນລະເລື່ອງກັນເລີຍ. ເບິ່ງດູ ສະເພາະເຂົາຈັ່ງຮັ່ງຈັ່ງມີນະ. ອັນນີ້ກໍຄືນັ້ນແຫຼະ ໝູ່ຫຼິ້ນໝູ່ກິນໃຫ້ຫຼີກນະ ໝູ່ຕິດການພະນັນ ໝູ່ຂີ້ເຫຼົ້າຂີ້ຢາ ມັນຊິເສຍເງິນນະ. ໃຫ້ຄົບຫາແຕ່ຄົນດີ ຄົນມີສິນມີທຳ ຄົນປະຢັດມັດທະຍັດ ຄົນຊື່ສັດສຸດຈະລິດ ແລະ ສຸດທ້າຍກໍຮູ້ຈັກປະມານໃນການໃຊ້ຈ່າຍນະ ບໍ່ກິນເກີນລາຍໄດ້ຂອງຕົວເອງ ບໍ່ກິນ ບໍ່ໃຊ້ເກີນກຳລັງໃນການຄົ້ນການຫາໄດ້ຂອງຕົວເອງ ເບິ່ງຮູ້ຈັກປະມານຕົວເອງ ບໍ່ເຮັດອີ່ຫຍັງມັນເກີນຄວາມສາມາດຕົວເອງ. ບາງຄົນນີ້ຢາກໄດ້ຫຍັງ ໂອ້ຍ ທຸ່ມສຸດຕົວ ຂາຍຮອດໄຮ່ຮອດນາໄປ ສຸດທ້າຍບໍ່ໄປ ບໍ່ເປັນໝູ່ເປັນແກະ ບໍ່ມີຮອດບ່ອນຊິຢູ່. ບາດນີ້ທີ່ດິນກໍຂາຍເບິດແລ້ວ ບໍ່ເປັນ ຈັກໜ້າບໍ່ເຖິງຫຼັງໝົດເລີຍ. ອັນນັ້ນມັນບໍ່ຈັກປະມານຕົວເອງ ກຳລັງຄວາມສາມາດ ກຳລັງປັນຍາ ກິນເກີນລາຍຈ່າຍ ລາຍໄດ້ຕົວເອງ ກໍເປັນທຸກ. ຄັນເຮົາປະຢັດມັດທະຍັດ ອາດຕະມາເຊື່ອວ່າມີ ອັນກິນງ່າຍໆ ຢູ່ງ່າຍໆ ນີ້ບໍ່ທຸກ. ບໍ່ຕ້ອງໄປກິນລາຄາແພງ. ແຕ່ພໍ່ແຕ່ແມ່ເຮົາລ້ຽງງ່າຍນີ້ ອາດຕະມາຈື່ບໍ່ລືມ. ປັ້ນເຂົ້າຈີ່ໃຫ້ຊື່ໆ ກໍແລ້ວແລ້ວ ແຕ່ກີ້ນະ ບໍ່ມີອີ່ຫຼີ. ບາງມື້ໂຮຍເກືອ ຈົກປາແດກມາຈ້ຳກໍແລ້ວ. ໄປກິນໃນຮ້ານ ໃນຮ້ານກໍຍື່ນ ມາຫາຍື່ນແຕ່ກີ້ເນາະ. ມື້ນີ້ ໂອ້ຍ ພາລະແສນລະລ້ານ. ບໍ່ຕ້ອງເປືອງ. ຖ້າແມ່ນເຮົາກິນປະຢັດຄືພໍ່ແມ່ເຮົາພາກິນ ໂອ້ຍ ເກີນມັນຊິໄດ້ເງິນນະ. ແຕ່ມາໄປເບິ່ງຫວຽດ ເບິ່ງຈີນເຂົາກິນ ເຂົາກິນປະຢັດອີ່ຫຼີ. ມື້ເຊົ້າມາ ມີໄວ້ໄມ້ຜູ້ລະຫໍ່ ຈັບເຊົ້າໃສ່ວັບວັບວັບ ທຸກຢ່າງໄປແຫຼະ. ແຕ່ 5 ໂມງເຊົ້າບໍ່ໄດ້ແຈ້ງ. ຄົນລາວເຮົາ 9 ໂມງຍັງບໍ່ມາ 3 ໂມງເມືອແລ້ວ. ບາງມື້ໄດ້ດຶງຂາເອົາໃນວັດນະ ຊ່າງໄປເຮັດວຽກໃນວັດ 2 ໂມງຍັງບໍ່ລຸກ ເຮັດວຽກຊົ່ວໂມງດຽວເມືອແລ້ວ. ບາງມື້ມາ ບາງມື້ບໍ່ມາ ຫາເງິນຂໍຕະຫຼອດ ກິນເບິດກ່ອນງານນະ. ເອົາແລ້ວກາງຄືນກໍເມົາເຮັດ ຂໍໃຊ້ໄຟກາງຄືນກໍເຮັດ. ບາງເທື່ອງານຫຼາຍ ເຂົາຢາກເລັ່ງໃຫ້ມັນແລ້ວໄວ ເງິນມັນກໍເຫຼືອ. ໄປເບິ່ງ ໂອ້ ມັນຕ່າງກັນ. ນີ້ ປະຢັດ. ອາດຕະມາໄປເຫັນເທື່ອໜຶ່ງໄປປາກຊ່ອງ ຜູ້ຊາຍນີ້ເມຍມັນບໍ່ຢູ່ ມັນຢູ່ກັບລູກ ລູກນ້ອຍໆ ມັນໄປຊອຍຜັກບົ້ງ ມັນສີ່ຫ້າຍອດ ມັນຈິກໆໆໆນ້ອຍໆ ແລ້ວກະຊີ້ນສ່ຳນີ້ແຫຼະ ຊີ້ນນະ ຕອນສ່ຳນີ້ ຊີ້ນໝູນະ ຊອຍໆໆ ເອົານ້ຳຕອກໃສ່ ເອົານ້ຳມັນຕອກໃສ່ກະທະ ຄົນຈັບຄາວດຽວ ນ້ຳປາຊິດໆ ມາຕັກໃສ່ຖ້ວຍນ້ອຍໆ ໃສ່ຈານ ຖ້ວຍນັ້ນຖ້ວຍດຽວ ເຂົ້າເຈົ້າຖ້ວຍດຽວ ຖ້ວຍແກງນ້ອຍຖ້ວຍດຽວ ເອົາຊີ້ນຫຍິບມາໃສ່ ຜັກບົ້ງ ຫຍິບໃສ່ປາກລູກນຳ ປ້ອນໃສ່ປາກລູກນຳ ກິນແລ້ວກິນນ້ຳ ແລ້ວກໍມັນຊິເອົາຖ້ວຍທີສອງນະ ເຂົ້າກໍບໍ່ ຖ້ວຍດຽວນະ ຖ້ວຍນ້ອຍນະ ກິນແລ້ວລະກິນນ້ຳ ສູບຢາ ເສີຍ. ອ້າວ ມັນຄືກິນງ່າຍແທ້ ແຕ່ວ່າໄປເບິ່ງນີ້ ມັນປະຢັດອີ່ຫຼີ ອັນນີ້ວ່ານະ. ກໍແມ່ນເຮົາລະ ບັກຫ້າຈານມັນຊິພໍບໍ່ນະ ສອງຈານພຸ້ນກໍແມ່ນ. ມັນແນວນັ້ນ ເຂົາກິນເພື່ອຢູ່ ເຂົາຢູ່ເພື່ອກິນ ເຂົາປະຢັດ ພວກເຂົາຈຶ່ງມາຫາແລ້ວມັນສ້າງຕົນສ້າງໂຕໄດ້ນະ ມັນຫາດີ ນີ້ ອັນນີ້ເຮົາກໍເບິ່ງໃຫ້ມັນດີນັ້ນແຫຼະ ມັນຈັ່ງຊິໄດ້. ນີ້ເວົ້າທຳມະ ອັນນີ້ເປັນສຳລັບ ທິດຖະທຳມິກະທະປະໂຫຍດໃນປັດຈຸບັນ. ອັນມີທຳສີ່ຢ່າງນີ້ ຮັບຮອງບໍ່ທຸກ ເຖິງບໍ່ຮັ່ງກໍບໍ່ທຸກ. ໜຶ່ງ ດຸໝັ່ນໃນການສະແຫວງຫາ, ສອງ ໄດ້ມາຮັກສາໃຫ້ດີ, ສາມ ມີມິດທີ່ດີ, ສີ່ ຮູ້ຈັກປະມານໃນການໃຊ້ຈ່າຍ. ລາຍໄດ້ຕ້ອງຖ້ວມລາຍຈ່າຍ. ຈື່ໄວ້ ເຮົາມີໜ້ອຍເຮົາກິນສົມໜ້ອຍ ແຕ່ມັນມີອັນໄດ້ອັນເຫຼືອ ຮັບຮອງ. ອາດຕະມາເຮັດເບິ່ງ ແມ້ແຕ່ໃນວັດອາດຕະມາກໍເຮັດເບິ່ງ ບໍ່ໄດ້ມີ ອາດຕະມາແຮ່ງຂີ້ຄ້ານ ຢາກອາຍໄປແຜ່ຄົນ ເກັບ 5 ເກັບ 10 ກ່ອນໄວ້ ບາງອະນິດຈາກ່ອນໄວ້. ໂອ້ ບັດນີ້ໄປວັດປ່າ ເຂົາມາກວດເບິ່ງ ເງິນ 100 ກວ່າລ້ານນະ. ໂອ້ ເບິ່ງເງິນ ກົມບໍ່ໄປຫາແບ ໂຮມເງິນຊື້ລົດເບິ່ງວ່າ ໄດ້ແຕ່ລົດມືສອງ 2 ປີ ຊື້ S100 ໄດ້. ເກັບຫາເກັບສິບໄປນັ້ນແຫຼະ ແມ່ອອກໝູກໍອອກ ປະໄວ້ນີ້ລະ ຈະແມ່ອອກພວງ ວ່າຄືໜ້າຊື້ແທ້ອາຈານ ປີໜຶ່ງລະ ມັນຍັງບໍ່ພໍ ໄດ້ ເຮົາປະຢັດນີ້ ໂອ້ ມັນໄດ້ ໄດ້ ເຮົາແບ່ງກິນແບ່ງທານ ແບ່ງໃຊ້ແບ່ງຈ່າຍ ຈັກປະມານສ່ວນໄດ້ສ່ວນເຫຼືອ ມັນໄດ້ນະ ມັນເປັນແນວນັ້ນ. ນີ້ຈັ່ງວ່າເຮົາລອງເຮັດເບິ່ງ ສະເພາະເຂົາຈັ່ງບໍລິຫານຈັດການເປັນຫ້າງ ບໍລິສັດໃຫຍ່ໆ ລົງທຶນເປັນຕື້ໆ ມັນໄດ້. ຄັນເຈົ້າຈັດການບໍລິຫານບໍ່ດີ ເຈັງເລີຍ. ຢືມໜີ້ຢືມສິນມາລົງທຶນ ມຶງຕາຍໂລດ ຄັນເຈົ້າບໍລິຫານຈັດການບໍ່ດີ ແມ່ນບໍ່? ເປັນໜີ້ລະດັບຕື້ ດອກເບ້ຍເພີ່ມຂຶ້ນນັ້ນແຫຼະ ພວກເສດຖີມັນຂ້າຕົວເອງຕາຍຍ້ອນ ມັນບໍລິຫານຈັດການບໍ່ໄດ້ ຜິດພາດ. ໂຮງງານບໍລິສັດໃຫຍ່ໆ ຄົນງານເປັນພັນໆ ຊິເອົາຫຍັງໄປເປັນເງິນເດືອນໃຫ້ເຂົາກິນ ຄັນເຈົ້າບໍລິຫານບໍ່ໄດ້? ກຳໄລຢູ່ໃສ? ທຶນຢູ່ໃສ? ຈຸດຄຸນນະພາບ ເຫັນບໍ່? ເຂົາຈະດຳເນີນການໄດ້ຮອດຄ້າຂາຍ ຮອດໄປຮອດຕ່າງປະເທດໄດ້ ມັນເປັນເລື່ອງງ່າຍ. ກໍຍ້ອນເຂົາໃຊ້ຫຼັກທຳອັນນີ້ແຫຼະໄປປະຕິບັດ ເຂົາຈັ່ງໄປລອດ. ບ້ານເຮົານີ້ ຄັນຊິມີຂຶ້ນມາແດ່ ຕ່າງແດ່ລະໄປໂລດໄດ໋. ຂີ່ລົດງາມໂກ້ໆ ໂອ້ຍ ຈັກໜ້ອຍກໍເອົາແລ້ວ ໄດ້ຍິນຂ່າວແລ້ວມີເມຍນ້ອຍແລ້ວໄດ໋ ເຂົາວ່າ ເປັນເລື່ອງແລ້ວໄດ໋. ຈັກໜ້ອຍກໍເອົາແລ້ວ ບາດທຸລະກິດກໍໄປແລ້ວ ບໍ່ໄປບໍ່ມາແລ້ວໄດ໋ ບາດນີ້ ແຮ ໄປບໍ່ລອດສຸດທ້າຍ. ຍ້ອນຕິດຫຼິ້ນຕິດກິນນີ້ແຫຼະ ຄົນລາວນະ ຫົວເສຍເນາະ. ທ່ານຕ້ອງລະມັດລະວັງ. ອັນນີ້ ຂໍຝາກໄວ້ເທົ່ານັ້ນແຫຼະເນາະ ຍຸຕິພຽງເທົ່ານີ້ ຊິໄດ້ເວລາເພນແລ້ວ. ທ່ານເທດມາກໍຍືດຍາວພໍສົມຄວນ ເພາະວ່າບໍ່ຄ່ອຍໄດ້ເທດມາ ບໍ່ເທດແຕ່ເຫິງແລ້ວ ບັນດາພູນີ້ນະ. ເຂົາເຈົ້າບໍ່ໄປມົນກໍບໍ່ມານະ ມີແຕ່ບຸນກໍບຸນ ຄືວ່າບຸນປະເພນີ ມັນບໍ່ໄດ້ເທດດອກ ມາກໍໄດ້. ເລີຍເອົາ ບໍ່ເປັນຫຍັງເລີຍ ມັນມາ ໄດ້ຫວນຄືນສຳນັກ ເຄີຍເຮັດປະຕິບັດທຳເນາະ ແຕ່ກີ້ ອາຈານບຸນນຳ ມີຄູ່ປີຕອນນັ້ນປະຕິບັດທຳ ຕອນນັ້ນເພິ່ນກໍເລີກຢາໄປ ເລີຍຍັງແຕ່ສວນຕານສູນດຽວ. ດຽວນີ້ກໍຍາແກ້ວຊິມາຟື້ນຟູໃໝ່ ຕໍ່ໄປກໍຄິດວ່າຊິເປັນງານປະຕິບັດທຳ ເຮົາກໍຊິມີຂຶ້ນໃໝ່ຄືເກົ່າ. ກໍຂໍອະນຸໂມທະນາບຸນນຳ ນຳພໍ່ແມ່ຄູບາອາຈານ ທີ່ພາກັນຟື້ນຟູພະພຸດທະສາສະໜາ ຕະຫຼອດຮອດການນຳພາຂອງພັກຂອງລັດ ຕະຫຼອດຮອດອອກຕົນຍາດໂຍມ. ກໍຂໍບຸນກຸສົນສ່ວນນີ້ຈົ່ງເປັນພະລະວັດປັດໄຈປົກປ້ອງຄຸ້ມຄອງ ໃຫ້ເຮົາທ່ານທັງຫຼາຍຈົ່ງຢູ່ເຢັນເປັນສຸກ ຢູ່ດີມີສຸກ ມັ່ງມີສີສຸກ ປາດຖະໜາສິ່ງໃດອັນເປັນໄປໂດຍຊອບປະກອບໂດຍທຳ ຂໍຈົ່ງສຳເລັດຕາມຄວາມມຸ່ງມາດປາດຖະໜາ ຈົ່ງທຸກສິ່ງທຸກປະການດ້ວຍເທີ້ນ. ຄາລະວະເພິ່ນເດີ ບາດນີ້ຟັງເທດຟັງທຳກໍຈົບລົງ ຈົບ. ກາເຍນະ ວາຈາຍະ ວະ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫັນຕຸ ອັດຈະຍັນຕັງ ກາລັນຕະເລ ສັງວະຣິຕຸງ ວະ ພຸດເທ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫັນຕຸ ອັດຈະຍັນຕັງ ກາລັນຕະເລ ສັງວະຣິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫັນຕຸ ອັດຈະຍັນຕັງ ກາລັນຕະເລ ສັງວະຣິຕຸງ ວະ ສັງເຄ. ຍະຖາ ວາຣິວະຫາ ປູຣາ ປະຣິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຄິປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີໂຊຕິຣະໂສ ຍະຖາ. ຕິໂຍ ວິວັດຈັນຕຸ ສັບພະໂຣໂຄ ວິນັດສະຕຸ ມາ ພະວັດວັນຕະ ພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມັງ ທິບພະວາລັງ ສະມາທິຍາມິ ທຸຕິຍຳປີ ອິມັງ ທິບພະວາລັງ ສະມາທິຍາມິ ຕະຕິຍຳປີ ອິມັງ ທິບພະວາລັງ ສະມາທິຍາມິ ອະຫັງ ອະລະຫັນໂຕ ໂຫມິ ນິບພານະປັດຈະໂຍ ໂຫຕຸ ຫັນທະທານິ ມະຍັງ ພັນເຕ ປະພຸດສາມະ ປຸກກິຈະມະຍັງ ບະຫຸກະລະນິຍາ ອັດສະທານິ ຕຸມເຫ ກະລັງ ມັນຍະທາ ສາທຸ ພັນເຕ. ຂໍສະແດງຄວາມຂອບອົກຂອບໃຈນຳຍາທ່ານໃຫຍ່ ສົມບູນ ສິລິປັນໂຍ ປະທານ ອພສ ແຂວງສະຫວັນນະເຂດ ເພິ່ນກໍເມດຕາມາສະແດງທຳໃນການສະຫຼອງສາລາວັດປ່າທ່າພໍ ແລະກະຄະນະພັກ ຄະນະລັດ ພ້ອມດ້ວຍຄະນະຊາວບ້ານ ພໍ່ໃຫຍ່ແມ່ໃຫຍ່ ອອກຕົນຍາດໂຍມ ທັງບ້ານໃກ້ບ້ານໄກ ກໍຂໍອະນຸໂມທະນາບຸນນຳເໝິດທຸກຜູ້ທຸກຄົນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຖ້າຫາກຂາດຕົກບົກຜ່ອງປະການໃດ ກໍຂໍອະໄພ ຂໍອະໄພໃນຄວາມບໍ່ສະດວກ ກໍພະຍາຍາມ ໂດຍສະເພາະຊາວບ້ານທ່າໂພ ເອົາໃຈໃສ່ ອາດຕະມາມາເຫັນແລ້ວກໍ ໂອ້ຍ ດີອົກດີໃຈ ເອົາໃຈໃສ່ ເພິ່ນຢາກໄດ້ສິ່ງປະດັບອີ່ຫຍັງກໍພາກັນຊ່ວຍກັນ ນິມົນຍາທ່ານຂຶ້ນສັນເຂົ້າຢູ່ເທິງເດີ ຂະນ້ອຍ ອັນພາເຂົ້າເດີ ແມ່ອອກແມ່ດົນ ຜູ້ທີ່ຈັດການກ່ຽວກັບອາຫານການກິນອີ່ຫຍັງ ເອົາມາຖວາຍຍາທ່ານ ຈັກສາມພາ ສາມພາ ຫຼັງຈາກນັ້ນກະຂໍລຽນເຊີນຄະນະພັກລັດ ແລ້ວກະຄະນະປົກຄອງຊາວບ້ານເນາະ ຂຶ້ນໄປຂ້າງເທິງພຸ້ນແຫຼະ ໄປສັນເຂົ້າ ໄປສັນເຂົ້າຢູ່ຂ້າງເທິງພຸ້ນເດີ ຮັບປະທານອາຫານ ເພາະວ່າເພິ່ນຕຽມຢູ່ຂ້າງເທິງ ຈະໄດ້ນັ່ງຫຼາຍແຫຼະເນາະ ໄດ້ຍ່າງຊົມທຳມະຊາດຂອງວັດປ່າທ່າໂພ ອັນໃດຂາດຕົກບົກຜ່ອງກໍຂໍອະໄພໃນຄວາມບໍ່ສະດວກ ແລ້ວກໍຂໍອະນຸໂມທະນາບຸນນຳເໝິດທຸກຜູ້ທຸກຄົນ ໂດຍສະເພາະສີ່ພາມເນາະ ສີ່ພາມນີ້ເພິ່ນກໍເອົາໃຈໃສ່ ກໍພັກຜ່ອນ ຫາກິນນ້ຳກິນໃນເດີ ບ່າຍໂມງເຮົາກໍມີການນັ່ງສະມາທິ ຫຼັງຈາກນັ້ນກໍອາດຈະຟັງທຳມະເທສະໜາຈາກຄູບາອາຈານ ແລ້ວກໍ 4 ໂມງເຮົາກໍລວມຕົວກັນອີກເທື່ອໜຶ່ງ ມີການເດີນຈົງກົມລອບຕາມທີ່ເຮົາເດີນ ຄືຕອນເຊົ້າ.